ໄລຍະນີ້ໃຜເກັ່ງສຸດ ຢາກຮູ້? ໂອ້ຍ ຄັນເວົ້າເລື່ອງສູ້ລົບນີ້ ທະຫານລາວແຕ່ກ່ອນບໍ່ໄດ້ດ້ອຍໜ້າໃຜເດີ ບອກແທ້ໆ. ຄັນແມ່ນໂຕເທົ່າກັນນີ້ຢາກຫົວຕົວະ. ດຽວນີ້ກໍເກັ່ງນະ ລຸງເກັ່ງນະ ເອົາບັກທອງລຸນມາໂລດ ຍັງວ່າ ເອົາຄົນລະກະບອກໃຫ້ໂລດນະ. ໃຫ້ຄົນລະກະບອກໃຫ້ບັກທອງລຸນນະ ມັນວ່ານັກປະຕິວັດມັນເກັ່ງນະ ເອົາບັກທອງລຸນນັ້ນນະ ບໍ່ຕ້ອງເອົາຜູ້ອື່ນນະ 1 ຕໍ່ 1 ນະ. ລອງໂລດ ບໍ່ຕ້ອງເວົ້າເກັ່ງຫຼືບໍ່ເກັ່ງນະ ເອົາ 1 ຕໍ່ 1 ມາໃສ່ກັນໂລດ ຈັ່ງຮູ້ຈັກນະ. ທ້າມາໂລດ 1 ຕໍ່ 1 ດິນແດນໃດກໍໄດ້ ເອົາມາໂລດ ມີກຳມະການຄັກແນ່. ເອົ້າ ປະເທດລາວເປັນຂອງແກວ ເຈົ້າກໍຄິດເອົາໄດ້ໄໝ? ບັກໄກສອນບໍ່ໄດ້ມີນາມສະກຸນແຕ່ກີ້ ຊື່ມັນວ່າແກ້ວຊົງ ໄກຊົນ ຊື່ມັນໄກຊົນ. ມະຫາສຸລົດ ໃຫ້ຊື່ມັນ ຊື່ວ່າຈັ່ງໃດ? ນາມສະກຸນໃສ່ຈັ່ງໃດ? ໃສ່ໄກສອນ. ນາມສະກຸນນີ້ຈັ່ງໃດ? ກໍໃສ່ອັນ ເພິ່ນວ່າພົມວິຫານສີ່ ໃສ່ຊື່ພົມວິຫານນີ້ແຫຼະ ເພິ່ນວ່າຊັ້ນເດ. ໃສ່ເອົາເອງເດ້ນາມສະກຸນນະ ບໍ່ໄດ້ມີນາມສະກຸນເດ້. ໃຫ້ຄິດເອົາພີ່ນ້ອງເອີຍ. ທະຫານບໍ່ແມ່ນໃຈນັກມວຍ. ເອົາປືນໃຫ້ນະ ບໍ່ແມ່ນໃຫ້ໄປຕີມວຍໄດ້ນີ້ນະ. ປືນຄົນລະກະບອກໃສ່ກັນໂລດ ຄັນວ່າເກັ່ງນະ. ເອົາໄດ້ໄໝ ທອງລຸນ ຂີ້ເຫ່ຍໂລດ ບັກທອງລຸນນັ້ນ ມາໂລດ. ມັນວ່າມັນເກັ່ງ. ເອົາ ອຳລາພາຈາກເທົ່ານີ້ແຫຼະເດີ ລູກຫຼານ. ມື້ນີ້ເປັນວັນອາທິດ ລຸງກໍຊິພັກຜ່ອນກ່ອນເດີ. ຂອບອົກຂອບໃຈຫຼາຍໆ. ລາຕີສະຫວັດ ກູດໄນ ບອນນຸຍ.